ມາ ຢູ່ດີມີແຮງ ກ່ອນເມືອ ບາໂກ ຢ່າໄຫ້ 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 ເຮັດໄດ້ໄດ ມາ ພີ່ນ້ອງເອີຍ ອີກຄັ້ງໜຶ່ງ ຮັກແພງ ມີແຕ່ຈອດຕິໃຫ້ ເຮີ້ຍ Yes go ບໍ່ໄດ້ຢູ່ຕຸນ ມັນຄ້າຍໆ ເອື້ອຍ ອັນນ່າ ປານນີ້ ເອື້ອຍປານນີ້ເຮົາ ເພິ່ນຝາກມາ ນັ້ນແຫຼະ 100 ເດີ ເພິ່ນຊ່ອຍຄ່ານ້ຳມັນ ເພິ່ນໂທຫາເຈົ້າຢູ່ບໍ່? ບໍ່ໄດ້ໂທບໍ່? ໂອເຄຊະ ພີ່ນ້ອງເອີຍເນາະ 2 ລ້ານ ແບບ 1 ແສນ ທິດໜຶ່ງ ຫຼືວ່າຫ່າງຄອບຄົວແບບນີ້ເນາະ ບໍ່ເຄີຍເດ້ ກໍໄປຮ່ຳໄປຮຽນກໍໄດ້ກັບນະ ແຕ່ວ່ານີ້ເກງໃຈ ເນາະ ສຸດແລ້ວ ບໍ່ເປັນຫຍັງ ເກງໃຈນະ ຂອບໃຈຫຼາຍທາງໝູ່ຄູ່ນ້ອງນຸ່ງໂດຍ ປະທັບໃຈທີ່ສຸດເລີຍ ທາງທີມງານ ຕອບໃຫຍ່ ໂດຍ ທາງທີມງານຕ້ອນຮັບເປັນຢ່າງດີເລີຍ ກໍສ່ຳທີ່ເຮົາ ສຸດແຕ່ສ່ຳນັ້ນແຫຼະພີ່ນ້ອງເນາະ ຄັ້ງແລກຢູ່ ແຕ່ວ່າກໍມີແຕ່ເບິ່ງກັນໄປ ແຕ່ສຳລັບຄວາມຮູ້ສຶກນີ້ກໍຄືວ່າອົບອຸ່ນດີເນາະ ໂດຍ. ບິນໝົດມື້ເນາະ ຄົນນີ້ກໍໄດ້ ໄປຊະພີ່ນ້ອງເອີຍ ໃນນັ້ນແຫຼະ ມີແຕ່ກະຊິລ່ຳລາກັນບາດນີ້ເນາະ ມາເປີດຄລິບຢູ່ໜ້າເຊເວັນອີເລເວັນ ພີ່ນ້ອງເອີຍເນາະ ພໍດີທີມງານລາວໃຕ້ລາວກາງກະຊິແຍກຍ້າຍຈົນຄ່ຳ ພີ່ນ້ອງເນາະ ບໍ່ເວົ້າໄດ້ກັນວ່າ ເບິ່ງບັດມື້ເຮົາແຕ່ງໂຕນະ ຈະພວກຝົນຈະຕົກເນາະ ຈະພວກ ໂອ້ ເວົ້າກັບແມ່ຍາວຢູ່ ບັດມື້ເຮົາແຕ່ງໂຕແລ້ວບໍ່ໄດ້ໄປໃສເນາະ ແມ່ຍາວເນາະ ໄປວັດເດ້. ສະບາຍດີເດີພີ່ນ້ອງເດີ ທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ ອ້າຍເນາະ ຈັກຊິຮອດຈັກໂມງພີ່ນ້ອງເອີຍ ຝົນກໍຕົກກະລິນ ມີແຕ່ຄ່ອຍເມືອຫັ້ນແຫຼະເນາະ ໂດຍ ເພາະວ່າມັນຈັ່ງໃດກໍຮອດມື້ແລ້ວເດ້ພີ່ນ້ອງເອີຍ ມາຢູ່ນຳສາຍລຽນ ຊິເລື່ອນໄປກໍບໍ່ເລື່ອນ ພາໄປຫັ້ນເນາະ ກິນເຂົ້າຫຼາຍ ບໍ່ຫຼາຍດອກກິນ ມຶນໂພດບໍ່ ເວົ້າຕົງເລີຍ ພໍ່ນີ້ຍອມເລີຍ ພໍ່ລາວບໍ່ໄດ້ ພໍ່ລາວບໍ່ໄດ້ ແນ່ ຂະໜາດພໍ່ຫາກະເຈີດຳເທື່ອໄດ໋ນີ້ ຖາມເບິ່ງຫົວໜ້າທີມງານລາວໃຕ້ເປັນແນວໃດ ເປັນແນວໃດ ສະແດງວ່າຕ້ອງອົດທົນສ່ຳໃດຈຶ່ງຢູ່ນຳກັນໄດ້ແມ່ນບໍ່ ກໍຫຍອກຊິເດ້ ຫຍອກ ຫຍອກ ຫຍອກແກມອີ່ຫຼີ ນີ້ປ່ຽນໄປຫຼາຍແລ້ວເດ້ນີ້ ປ່ຽນໄປຫຼາຍແລ້ວ ປ່ຽນຫຼາຍແລ້ວ ປ່ຽນຫຼາຍ ຕະກີ້ແຮງເຕັກ ຖືວ່າປ່ຽນໄປໃນທິດທາງທີ່ດີນະ ດີຂຶ້ນຫຼາຍ ດີຂຶ້ນຫຼາຍ ເພາະວ່າຄົນເຮົາມັນກະບໍ່ມີໃຜທີ່ມັນ ມັນກວ່ານີ້ບໍ່ ໂອ້ໂຫຍ ແບບຈົນບໍ່ຮູ້ສຶກຫຍັງພຸ້ນແຫຼະ ເວົ້າຫຍອກກັນຕອນນີ້ ຈັກຊິບໍ່ໝົດຈັກຊິຂາ ຕອນນີ້ເວົ້າຫຍອກພີ່ນ້ອງເອີຍ ເພາະວ່າກໍຄືແບບ ພະອາຈານເພິ່ນເວົ້າແຫຼະ ແມ່ນ ມັນ ແຕ່ວ່ານ້ອງເພິ່ນກໍດີເດ້ ດີຫຼາຍຢ່າງໜຶ່ງຄືເອີ່ຍປາກເລີຍນະວ່າ ບ່າວເຈັບ ມີຫຍັງ ບໍ່ດີເນາະ ແມ່ນຕົວໃດບໍ່ດີຕິເຕືອນເຮົາໄດ້ເດີ ເຮົານີ້ມີສ່ວນບົກຜ່ອງໝ່ອງໃດນະ ນູ່ນນີ້ເຮົາກໍບອກ ຄົນເຮົາກໍມີດີມີຊົ່ວ ແມ່ນ ມັນກໍຊົ່ວເບິດທຸກຄົນ ຄືພະອາຈານເວົ້າແຫຼະ ທີ່ວ່າບໍລິສຸດຜຸດຜ່ອງດຽວກໍຄືພະອໍລະຫັນສຳມາສຳພຸດທະເຈົ້າຫັ້ນແຫຼະ ມັນບໍ່ບໍລິສຸດໄປເບິດເນາະ ມັນເປັນໄປບໍ່ໄດ້ ຜູ້ໜຶ່ງໄດ້ຢ່າງເສຍຢ່າງ ຜູ້ໜຶ່ງມີຂໍ້ເສຍ ຕົວນີ້ມີຂໍ້ດີ ຕົວນີ້ຄືກັນເບິດນັ້ນແຫຼະ ແຕ່ວ່ານີ້ຊິສາຍແບບ ຖ້າໃຫ້ບ່າວຕຽງແນະນຳໃຫ້ຄົນໄປນຳນີ້ ໄປນຳໄດ້ນີ້ ຕ້ອງຄົນໃຈເຢັນ ອົດແດ່ໜ້ອຍໜຶ່ງ ໃຈເຢັນ ແລ້ວກໍໃຈກວ້າງໜ້ອຍໜຶ່ງ ແຕ່ວ່າແນ່ນອນແລ້ວມັນກໍຕ້ອງກວ້າງຢູ່ແລ້ວ ແຕ່ໄປນຳໃຜຄືກັນ ຖ້າຄົນໃຈແຄບມັນກໍໄປບໍ່ໄດ້ ແຕ່ວ່າໃຫ້ໄປນຳກັນ ແບບວ່າໄປນຳກັນໄດ້ຕະຫຼອດເບິດປີ ຫຼາຍໆປີນະ ຕ້ອງຄົນໃຈເຢັນ ເພາະວ່າຢາກໃຈເຢັນໜ້ອຍໜຶ່ງ ແບບວ່າຢາກ ແບບວ່າບໍ່ຄ່ອຍແບບຈວດຈາດນະ ກໍໄປເລື້ອຍໆ ເລື້ອຍໆ ເລື້ອຍໆ ປະມານນັ້ນ. ໄປໄດ້ບໍ່? ໄປນຳຄົນນີ້ໄດ້ບໍ່? ໄປນຳພໍ່ໄດ້ບໍ່? ພໍ່ ບໍ່ແນ່ໃຈ ແຕ່ວ່າກໍຕ້ອງລອງເບິ່ງ. ບໍ່ ຄັນວ່າແບບຕາມເຮົາເຫັນນະ ຄົນເຮົານັ່ງຢູ່ນີ້ໝົດນະ ແຕ່ລາວປຸບໄປນັ່ງຢູ່ພຸ້ນຜູ້ດຽວລາວນະ ກໍໄປຕາມອາລົມຂ້ອຍນະ. ຈັກຊິວ່າຈັ່ງໃດ ໃຫ້ເວົ້າເອງຊະ ເນາະ ພີ່ນ້ອງ ເປັນແນວໃດຄືໄປເປັນແບບນັ້ນ ເປັນແບບໃດຄືເປັນແບບນັ້ນ? ມີແຕ່ຈື່ອ້າຍແຫຼະເວົ້າເຫັນເດ້. ບໍ່ແລ້ວ ບໍ່ ບໍ່ ຕ ອນຈັງຫວະອາລົມຊິໄປນັ່ງຢູ່ຜູ້ດຽວ ມັນແບບ ຢູ່ວັດ ມັນຄືແບບວ່າໝູ່ຄຽດໝູ່ບໍ່ ຫຼືແນວໃດເດ້ຜູ້ນີ້ນະ. ບໍ່ ກໍຄື ອັນນີ້ຄວາມຮູ້ສຶກເພິ່ນ ເພິ່ນຢາກຖາມ ຢາກຖາມ ໝູ່ຢາກຖາມນະ ແຕ່ວ່າອ້າຍຮູ້ແລ້ວ ອ້າຍຮູ້ແລ້ວ. ຄືເຫັນຢູ່ຫັ້ນກໍຄືວ່າເຮົາຮູ້ສຶກວ່າຮ້ອນນະ ເຮົາກໍຢາກໄປນັ່ງຕາກແອບໍ່ ກໍບໍ່ໄດ້ມີຫຍັງຫັ້ນນະ. ແຕ່ວ່າຈະຢູ່ລາວໃຕ້ກໍບໍ່ຄ່ອຍນະ ກໍບໍ່ຄ່ອຍວ່າແຍກວົງ ມັນກໍບໍ່ມີດອກ ກໍໄປໃສຍ່າງນຳກັນຫຍັງເບິດຫັ້ນແຫຼະ ພີ່ນ້ອງ. ແຕ່ຕ່າງແຄ່ວ່າ ນີ້ແຫຼະ ມັນຢາກ ກໍຄົນເຮົາບໍ່ຄືກັນເນາະ. ຄືຕົວອື່ນກໍບໍ່ໄດ້ເສຍຫຍັງມາກມາຍຫຼອກ ແຕ່ວ່າຕົວມຶນນີ້ກໍລະ ແຕ່ວ່າດີຂຶ້ນຫຼາຍໆ ແລ້ວກໍແຄ່ວ່າຕອນນີ້ນີ້ ຄືວ່າໝູ່ຄູ່ຜູ້ໃດຢາກໄປນຳ ກໍຄືວ່າຕ້ອງຍອມຮັບວ່າໃຈເຢັນຫັ້ນນະ ຄົນທີ່ແບບວ່າຄ່ອຍໆ ກໍຄ່ອຍໄປແບບວ່າ ທັນໃຈນີ້ ແມ່ນ ມັນບໍ່ທັນໃຈປຸບປຸບປັບເຮົາຫັ້ນນະ ຕ້ອງແບບສະຕາຍໄປເລື້ອຍໆ. ແມ່ນ ແມ່ນ ບໍ່ຈວດຈາດໄປກຸບຕຸ້ມ ບໍ່ປານນັ້ນ ແມ່ນ ສະຕາຍແບບບາລີແຫຼະ ເລື້ອຍໆ ເລື້ອຍໆ ເລື້ອຍໆ. ຮ້ອນຢູ່ເດ້. ຮ້ອນຫຍັງ? ຮ້ອນຫຍັງ? ອໍ ເປັນບາງເລື່ອງ ແຕ່ຮ້ອນຢູ່ ຮ້ອນຢູ່ ບາງເລື່ອງກໍຮ້ອນຢູ່. ໄປ ພີ່ນ້ອງເອີຍ ມີແຕ່ແນວນັ້ນແຫຼະ. ໂອ້ຍ ບ່າວຕຽງກະຊິເອົາເຂົ້າໃຫ້ ແຕ່ວ່າບັນຍາກາດເນາະ ພີ່ນ້ອງເນາະ. ເຂົ້າໃນກໍບໍ່ໄດ້ອີກໄດ໋ນີ້ເນາະ. ຮະ? ບໍ່ໄດ້ ບໍ່ໄດ້ ເອົາເຂົ້າໃນ ເອົາເຂົ້າໃນ ເອົາຜ້າບັດປູແລ້ວກັນ. ບໍ່ ແຕ່ວ່າມັນເລື່ອງໄດ້ນັ້ນໄດ້ ບໍ່ໄດ້ເຈົ້າກໍຕ້ອງເອົາເມືອ ຂ້ອຍຊື້ເດ້. ແຕ່ມັນກໍ ມັນບໍ່ຄັກຫັ້ນນະ ແຕ່ວ່າ ເອົາເຂົ້າໃນ ແຕ່ຄົນຂ້າງນອກ. ແບບນັ້ນແຫຼະ. ເອົາ ມັນຈະບໍ່ປຽກເນາະ ເດີ. ອົດທົນ ນີ້ຄືພິສູດອົດທົນເດ້. ເອົາເຂົ້າມາໃຫ້ແມ່ກິນ ຢ້ານເຂົ້າປຽກ ຍອມນັ່ງ ເບົາເຈັບ ນັ່ງນອກຕາກຝົນ ພີ່ນ້ອງ. ຄືກັບ ເມືອລະຜົວຕົວເອງເຈົ້າ ເມືອຂາຍເຂົ້າ ໄປ ໄປຫາໝໍ ໄປຫາໝໍ ເປັນໄຂ້ເດ້. ເຮັດໄດ້ຊັ້ນເນາະ. ມີແຕ່ແນວນັ້ນແຫຼະ. ຂົນສົ່ງ ຈັກສອບ? ສີ່ສອບ ຄົນລະສອບ ຄົນລະສອບເລີຍ. ມີແຕ່ວ່າຫັ້ນແຫຼະ ກະເມືອກັບພຸ້ນກະແບ່ງກັນກໍໄດ້ ຜູ້ບໍ່ໄດ້ມາເນາະ ຕັກປັນກັນກໍແລ້ວແຕ່ ບໍ່ຕູນບໍ່ຫຍັງເລີຍ ກໍຕາມກັນ ກະຢາກໄປຝາກກໍຝາກ ແຕ່ແບ່ງກັນ ສີ່ສອບ ໃຫ້ຜູ້ລະສອບ. ກໍມີພີ່ນ້ອງເອີຍເນາະ ແຕ່ວ່າໃຈເພິ່ນຢາກໃຫ້ເດ້ ເຮົາກໍຮັບ. ກໍຮູ້ຢູ່ດອກ ຢູ່ໃສບໍ່ມີເຂົ້າ. ນັ້ນແຫຼະ ແຕ່ວ່າເພິ່ນໃຈເດ້. ຄືຂ້ອຍມາແຕ່ສະຫວັນນະເຂດກໍມີ ກ້ວຍກໍມີ ຄືຫຍັງກໍໄວ້ຊະ ກ້ວຍກໍມີສະຫວັນນະເຂດ. ເຫັນວ່າບໍ່ ອັນ ໄປ ບ່າວບຸນເອົາມານັ້ນກະຫຼາຍພີ່ນ້ອງເອີຍ ແຕ່ວ່າມັນ ເຮົາກະຄ້າຍໆວ່າມັນບໍ່ມີແນວຝາກນະ ເວົ້າຊັ້ນຊະ ເວົ້ານົງ ຈັກຊິຊື້ຫຍັງຝາກ ຊື້ໃນເຂົ້າຕົ້ມຂະໜົມແຫ້ງເຕັກແຫຼະ ແມ່ນບໍ່ລະ? ມັນຊິເຮັດແນວໃດ? ມັນແບບ ກັບບ່າວຕຽງໄດ້ ອັນນີ້ເຂົ້ານ້ຳນີ້ກະຊິວ່າແບບວ່າ ບ່າວນົງນີ້ເຮັດນາເພາະນັ້ນຢູ່ເນາະ ແຕ່ວ່າສອງສາມຄົນນີ້ບໍ່ໄດ້ເຮັດເດ້ ບໍ່ໄດ້ເຮັດນາ ແຕ່ສວນ ມີແຕ່ສວນແຫຼະ. ເຮົາຢາກໃຫ້ວ່າເພິ່ນໄດ້ເອົາເມືອຝາກແມ່ນະ ຄືຊິໄປຢ້ຽມ ໄປສະຫວັນນະເຂດມາ ພໍໄດ້ເອົາແມ່ມາເຂົ້າມາກິນ ປະມານນັ້ນນະ. ອັນນັ້ນແຫຼະ ແລ້ວກະບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ກັບໄດ້ຊັ້ນວາງເມືອໃຫ້ເມຍບ່າວນົງ ຖືວ່າຝາກໃຫ້ລາວຂາຍເຄື່ອງ ທີ່ວ່າຢ່າງໜ້ອຍກະເພິ່ນກໍຕ້ອນຮັບເຮົາຕະຫຼອດເດ້ ໄປເຮັດຢູ່ເຮັດກິນນູ້ນນີ້ນັ້ນ ແຕ່ທີ່ວ່າເຫັນລາວວ່າຢາກໄດ້ຢູ່ ແຕ່ມັນແພງຫັ້ນນະ ບ່າວຕຽງກໍໄດ້ຊື້ມາແລ້ວກໍບໍ່ໄດ້ໃຊ້ຫຍັງ ກໍໄດ້ໄປໃຫ້ລາວ ແບ່ງປັນກັນແຫຼະ ກໍບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ກໍສ່ຳນັ້ນແຫຼະເນາະ ທຸກສິ່ງທຸກຢ່າງກະໃຫ້ມັນພໍໄດ້ມີແນວຂອງຝາກຂອງຕ້ອນຕິດໄມ້ຕິດມື ກໍບໍ່ໄດ້ອີ່ຫຍັງຫຼວງຫຼາຍ ເຂົ້າຊື່ພີ່ນ້ອງເອີຍ. ໂອ້ ຄັກແລ້ວ. ກໍບໍ່ມີເຂົ້າກິນກໍຕາຍເຖິກ ເນາະ. ນັ້ນແລ້ວ ໃຫຍ່ສູງປານນີ້ກໍພໍເຂົ້າບໍ່? ໂອ້ ບໍ່ ກໍຄືດຽວ ເອົາດີແລ້ວເນາະ. ກໍບໍ່ໄດ້ວ່າຫຍັງເນາະ. ນີ້ກິນເຂົ້າຢູ່ບໍ່ຊັ້ນ? ຄືເຕ້ຍແທ້ ກິນ ແຕ່ກ່ອນບໍ່ຄ່ອຍໄດ້ກິນ. ຈະພໍແລ້ວ ເມື່ອນີ້ກິນເບິດຈັກກະສອບໜຶ່ງນີ້ ອ້າຍເອົາໃຫ້ອັນຜູ້ລະສອບ. ເມືອຝາກແມ່. ແຕ່ເອົາເມືອຝາກແມ່ເດີ. ບໍ່ ຊິເມືອແບ່ງທີມງານນະ. ບໍ່ຝົນບໍ່ຕູນອີ່ຫຍັງເດ້. ກໍໄດ້ ກໍໄດ້ ແລ້ວແຕ່. ທຳບຸນເດ້. ແມ່ນ ໃຈລາວ ອາດຊິໄດ້ຫຼາຍ ໄດ້ເດ້. ແຕ່ກໍທີ່ແນ່ໆກໍໃຫ້ເດືອຮອດແມ່ແດ່. ຈັກເຄິ່ງກະສອບ ພໍໄດ້ໃຫ້ລາວໄດ້ກິນ. ຢ້ານເບິດກ່ອນ. ບໍ່ໄດ້ເດ້ ເຮັດແບບນັ້ນບໍ່ໄດ້ ເສຍໃຈໂລດ. ເອົາໄປຂາຍ ບໍ່ມີເງິນເຕີມນ້ຳມັນລົດ. ໄດ້ຫຼາຍພັນເຕີບໄດ້ສີ່ສອບເນາະ. ອໍ ສອບໜຶ່ງ ດຽວເດ້. ອັນນີ້ຫຍອກ ເລື່ອງຈິງນີ້. ລວມກັນເດ້ ລວມ ບໍ່ຮູ້ໄດ້ ບໍ່ມີນ້ຳມັນຊິເມືອແລ້ວ ຈຳເປັນເອົາເຂົ້ານີ້ແຫຼະ ມັນເຫຼືອ. ແລ້ວແຕ່ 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 ເຮົາໃຫ້ເລີຍເດ້. ແລ້ວຊິເອົາໄປໂຍນໃຫ້ຫຍັງກິນກໍແລ້ວແຕ່. ໂອ້ ຊິວ ຊິວໄດ້ຊິຂາຍຊິກິນ ຄືກັນຈັກອັນນີ້ກະ ເປັນສ່ຽວກັນແລ້ວບໍ່ດຽວນີ້ນະ? CO CO ບໍ່ແມ່ນສ່ຽວ ເພາະວ່າຕັ້ງໃຈໃຫ້ນະ ເຮົາກະເອົາໄວ້ກິນຫັ້ນແຫຼະ ເພິ່ນບັດເພິ່ນມາຫຍັງກະກິນຫັ້ນແຫຼະ. ກະ ກິນດຽວກະບໍ່ໝົດດອກ ສອບໜຶ່ງ ແຕ່ວ່າມາກໍວ່າມັນກໍຢູ່ບໍ່ດົນ ເມື່ອຍ. ກະຊິກັບໄປນຳຄືເກົ່າຫັ້ນແຫຼະ ໄປ ເໝິດຜູ້ດຽວກະ ເພາະວ່າຖ້າເປັນແບບນີ້ ເຮົາກະບໍ່ມີທາງໄປ ກະຊິໄດ້ລົງຄືເກົ່າຫັ້ນແຫຼະ ໄປຕອດແຕດໄປ. ດຽວຊິໄປກິນນຳດອກ. ເພາະຖ້າຊິໄປທາງອື່ນ ເຮົາກໍໄດ້ເຊົ່າຫ້ອງເດ້ ບໍ່ໄຫວແລ້ວ. ລົງໄປພຸ້ນຄະແນ ຫາກາງເຕັນກາງຫຍັງນອນຢູ່ພຸ້ນແຫຼະບັດ ເຮືອນນ້ອງເມກນ້ອງຫຍັງພຸ້ນແຫຼະ. ໄປເລີຍ ນີ້ ໄປນຳດີກວ່າ. ກໍໄດ້ດີ ຂີ່ລົດຈັກ ໄປບໍ່ ຂີ່ລົດຈັກ. ບໍ່ໄຫວແລ້ວເນາະ 300. ເຊື່ອບໍ່? ບໍ່ເປັນຫຍັງ ຄັນນັ້ນກໍໄປຫຼາຍໆຄົນກໍໄປນຳກັນ ໄປນຳກັນ. ນາຍໄປກ່ອນລີ ພຸງໃຫຍ່ໆແດ່ເດ້. ໄປລົດ ຊ່ອງປິວເລີຍເດ້. ເບິດທີ່ເພິ່ງແລ້ວ ເບິດແລ້ວ ເບິດແລ້ວ ເບິດປະໂຫຍດແລ້ວ ເຂົາເວົ້າຢູ່ເຖິກ ເບິດສັດທາ. ຕໍ່ໄປຮອດນ້ອງນຸ່ງ ເຮົາບໍ່ເອີ້ນນະ ນີ້ກາຍໄປກະຢ່ານະ ຈົນຊິຕຳກະຢ່ານະ. ເບິດແລ້ວ ເບິດສັດທາແລ້ວ. ເບິດແລ້ວ ເບິດແລ້ວ ບໍ່ມີປະໂຫຍດຫຍັງແລ້ວ ໄປໃສກໍໄປປະມານນີ້ນະ. ອ້າຍກໍເຫຼືອຊ່ອງດຽວນີ້ນ້ອງເອີຍ. ເອົາເນາະ ໄອ້ຍາວ. ບໍ່ນະ ບໍ່ນະ ເຮົານະ. ບໍ່ແລ້ວ ໝູ່ນັ້ນແຫຼະ ນ້ອງ ໄປຜູ້ດຽວ ບໍ່ຢາກໄປນຳ. ຖ່າຍບໍ່ ຖ່າຍຮູບບໍ່ ຫຼືຖ່າຍຄລິບ? ຖ່າຍຄລິບ. ນັ້ນກໍໄດ້ ໄປ ໄປລົດໄປ ໄປ ເວົ້າມາແລ້ວມັນແຮງຊິຄ່ຳຊິມືດ ໄປເອົາເຂົ້າເອົານ້ຳ. ຝົນກໍຕົກພໍກະເທີນເນາະ. ດຽວຊິເອົາຕູດມາກໍໄດ້ ໄປ ມາຊິດກັນໄປ. ເອົາເຈົ້າມາເຂົ້າຊ່ອງນີ້ກໍໄດ້ ລົດເຈົ້ານະ ລົດເຈົ້າມາເຂົ້າຊ່ອງໃກ້ກັນນະ. ອັນໃດ ມາເອົາເຂົ້າຂຶ້ນລົດກ່ອນ ຈັ່ງວ່າກັນເນາະ. ມີແຕ່ ຖອຍກົ້ນໃສ່ກັນເລີຍ. ນັ້ນກໍໄດ້. ບໍ່ຖອຍກໍໄດ້ ເອົາເຂົ້າມານີ້ກໍໄດ້ນະ ຫາມເອົາກໍໄດ້ນະ ຫຼາຍຄົນຢູ່ ມີແຕ່ຊາຍຊະກັນ. ມາ ມາໄດ້ບໍ່? ບໍ່ຄຸຍນະ ວິດນີ້ມັນກໍບໍ່ຕົກດອກ. ຮະ? ພຸ້ນເຮງຕົກເຮງ ເນາະ ກໍມັນຮູ້ເອງແຫຼະນີ້. ເອົ້າ ເຮົາກໍມີຢູ່ນີ້ ເຮົາກໍມີຜ້າຢອກຜ້າຢາງໃຫ້ຢູ່ພີ້ນີ້. ເອົານີ້ອອກພໍ່ເອີຍ. ແຕ່ວ່າເບິ່ງ ຄັນເປັນໄປໄດ້ ເອົາເຕັງຕົວນີ້ຈັງຫວະນັ້ນ. ຮະ? ບໍ່ແຕກແຫຼະ. ມັນບໍ່ແມ່ນເຫຼັກບໍ່ລະ? ເຫຼັກຢູ່ ແຕ່ວ່າມັນບາງ ເຫຼັກບາງ. ຢ້ານວ່ານ້ຳເອົາຕົວນີ້. ແຕ່ກະຄຳນັ້ນກະມີທາງດຽວ ຄືເວົ້າແຫຼະ ໃຫ້ເອົາເຂົ້າເຂົ້າໃນ ແລ້ວກະຄົນນັ່ງນອກ. ບໍ່ມີໃຜເສຍສະຫຼະ. ຮະ? ບໍ່ມີໃຜເສຍສະຫຼະ. ອ້າຍກໍຄົນໜຶ່ງແຫຼະ. ບໍ່ ມັນຕ້ອງເສຍເບິດນະ ຈົ່ງໄວ້ແຕ່ຄົນຂັບຫັ້ນ. ຄົນເລັກຂຶ້ນໄປນັ້ນແລ້ວ ເອົາເຂົ້າຢູ່ກາງນະ. ໂອ້ຍເນາະ ເດືອດຕິ ຈັກຄົນນັ່ງນະ. ເອົາເຂົ້າຕັ້ງເອົາກໍໄດ້ບໍ່? ນັ່ງຫຼັງຈັກຄົນ? ສອງ ສອງຄົນໜຶ່ງຕິ. ເອີ ຂຶ້ນໄປເທື່ອ ອັນໄທຂຶ້ນເທື່ອ ແມ່ນ ນັ່ງຫຼັງກໍສອງຄົນໜຶ່ງ. ບໍ່ ເບິ່ງດູ ຄົນເມືອສີ່ຄົນ ເອົາເຂົ້າໃນກໍໄດ້ອ້າຍ. ຮະ? ຄົນນັ່ງຫຼັງສອງຄົນນີ້ນະ. ໄດ້ຢູ່ ເອີ ໄດ້ໃສ່ສອງຂ້າງບໍ່? ເອົາສີ່ສອງ ເອີ ບໍ່ ສີ່ສອງ ໄດ້ບໍ່? ສີ່ສອງ ໄດ້ ໄດ້ ນັ່ງຂັດຕະໝາດເອົາໄດ້. ເຈົ້າໄດ້ກໍໄດ້ ຫຼືວ່າໄດ້ຈັກສອງສອບກໍໄດ້. ເອົາ ດຽວໆ ເອົາມານີ້ກ່ອນມາ. ກັບແລ້ວບໍ່ອ້າຍ? ໂດຍ ໂດຍ ໂດຍ. ເຂົ້າໄວ້ທາງກາງ ນັ່ງສອງຄົນໜຶ່ງລືມເນາະ. ນະ ມີແຕ່ເຂົ້າຄູນຂຶ້ນທາງກາງກໍໄດ້ ເນາະ ຄູນຂຶ້ນເລີຍ. ນັ່ງບັງກັນບັດນີ້. ເຂົ້າສອງສອບຢູ່ລຸ່ມຕີນ ນັ່ງຂັດຕະໝາດ ເພື່ອຮອດຕິ ນັ່ງຂັດຕະໝາດ 3-4 ຊົ່ວໂມງຕິເຮີ້ຍ. ບໍ່ ມັນກໍໄດ້ຢູ່ ມັນບໍ່ໄດ້ສະບາຍເດ້ເນາະ. ໄດ້ບໍ່? ຂັດຕະໝາດນີ້ສະບາຍ ລອງເບິ່ງເອົາ ລອງເບິ່ງ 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 ມາ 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 ມາ. ດຽວເອົາມາລຽງກ່ອນ ສະແຄບກ່ອນບາດໜຶ່ງ. ມາ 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 ອ່ະ ລຽງນີ້ກ່ອນ. ໂອ້ຍ ແກ້ໄປແກ້ມາ ມັນຕັ້ງແຕ່ລິດ ສອງມື້ແຫຼະ ຕັ້ງແຕ່ມື້ເພິ່ນຊິເມືອພຸ້ນ ຊື່ວ່າຊິອັນນັ້ນເພິ່ນ. ຮະ? ໂອ້ຍ Yes go. ໂອ້ ເຖົ້າ ເຖົ້າແລ້ວຍັງ ໂອ້ ແຮງຢູ່ເນາະ. ດູ ປຽກເດ້ໂຕນີ້ເດ້. ບູດແລ້ວເດ້ ໂຕນີ້ປຽກ ໂຕນີ້. ບູດແລ້ວ ມາແລ້ວ ບູດແລ້ວ ຮຽບຮ້ອຍແລ້ວ. ເຫັນແລ້ວ ບໍ່ບູດ ບໍ່ບູດ ບໍ່ເປັນຫຍັງ ມື້ມາເລີຍ. ບໍ່ບູດ ບໍ່ບູດ ເປັນແຕ່ກະປຸ້ນ. ບໍ່ເຫຼືອ ບໍ່ເຫຼືອ ບໍ່ໄດ້ໂຕນີ້ ມີແຕ່ຫໍ່ໄວ້ທາງນອກຊະ. ເອົາເຂົ້າມາບໍ່? ຮະ? ເຮັດຈັກໜ່ອຍປຽກອີກອະ ເອົາເລັວໆ. ເອົາເປັນຈັ່ງໃດ? ເອົາສອງສອບນີ້ເຂົ້າໃນກ່ອນກໍໄດ້. ສອງສອບເຂົ້າໃນກ່ອນ. ເອົາສາມສອບ. ແຄບບໍ່? ແຄບບໍ່? ມາ ມາ ໃສ່ແຄບກ່ອນມາ ມາແຄບກ່ອນບາດໜຶ່ງມາ. ໄປ ຕົກໃຈເດ້. ຮັບ ຮັບ. ເດ້ ເດ້ ພໍແລ້ວເນາະ. ແມ່ນ ແຕ່ວ່າຊຸມນີ້ບໍ່ໄດ້ປຽກນະ. ພໍໄດ້ຢູ່ໂຕນີ້ ມັນຄ້າຍໆ ນ້ຳມັນຊຶມລົງລ່າງ. ຮະ ບໍ່ໄດ້ປຽກເບິດ ແຕ່ວ່າມັນກໍບໍ່ເປັນຕາກິນແຫຼະ ບໍ່ຄັກ. ເລີ່ມເມືອເກືອໄກ່ແລ້ວ ໃຜລ້ຽງໄກ່? ເອົາໄປ ເອົາໄປ ເອົາໂລດ. ມັນເປັນຂີ້ກະຕືນ້ອງເອີຍ. ຮະ ເປັນຫຍັງ? ວ່າດອກ ເຂົ້າແລ້ວໝາກໄມ້ຂ້ອຍຂັດມາເກດອີກ. ປັນກັນໄດ້ ລ້ຽງບໍ່? ໂອ້ຍ ໃສ່ລ້ຽງແລ້ວ. ເອົາມັນໜັກໄປ ເອົາຂຶ້ນກ່ອນ ຈັ່ງວ່າກັນ. ເວົ້າຫຼາຍແທ້. ສາມຫຼືສີ່? ສາມ ສາມ ບໍ່ເປັນຕາດອກໂຕນັ້ນ. ອັນນີ້ມັນບໍ່ໄດ້ປຽກໂຕນີ້. ຮະ ຫໍ່ແລ້ວຊິມືເຮັດແນວໃດ? ມັນເອົາໄວ້ພີ້ເລີຍບໍ່? ມັນປຽກແລ້ວເດ້. ເອີ ຕິ ແບບໃຜຊິເອົາຫັ້ນນະ ຄວາມໝາຍມັນກໍບໍ່ໄດ້ແລ້ວ ເຮົາກໍບໍ່ຢາກໃຫ້ໃຜແລ້ວ. ເອົາໄວ້ໃຫ້ໄກ່ກິນ. ເປັນຕາເມືອລະ ແລ້ວກໍເບື້ອງໜຶ່ງກໍໄດ້ກິນໄດ້ຢູ່. ມັນໄດ້ຢູ່ ປຽກແຕ່ ໄດ້ເຄິ່ງໜຶ່ງ ຫຼາຍເຕີບຢູ່ໄດ້ເຄິ່ງໜຶ່ງກໍ ຫຼາຍ. ເອີ ໜ້ອຍໜຶ່ງຊື່ໆນະ ແຕ່ ບໍ່ໄດ້ຂາຍເຂົ້າເດ້. ອ້າວ ເອົາມາຂາຍເນາະ ມາແລ້ວໜຶ່ງມື້ຂາຍເບິດເລີຍ. ເອົາ ຊັ້ນບໍ່? ເອົາຊັ້ນ ເອົາຊັ້ນຊະ ດຽວເອົາໃຫ້ ໃຫ້ໄອ້ນົງ ຮະ? ໃຫ້ໄອ້ນົງເອົາເມືອຈັດການເອົາບໍ່? ບໍ່ແລ້ວ ບໍ່ໃຫ້ແລ້ວ ມັນຂອງມັນບໍ່ງາມ ມີແຕ່ວ່າເຮົາເອງນີ້ແຫຼະ ຈະໄປໃຫ້ໄກ່ໃຫ້ກາກໍເອົາ ກໍນ້ອງເອົາໄປ ໄກ່ນະ ໄປຍົກໄປ ລົດເຈົ້າໄປ ສອງສາມຄົນເຈົ້ານະ ໄປ ປັນກັນໄປ ກໍໄດ້ໄມ້ໄກ່ ບໍ່ປົກກໍໄດ້ເນາະ. ຮະ ບໍ່ ແຕ່ມັນບໍ່ປຽກເດ້ ບໍ່ໄດ້ປຽກ ບໍ່ ນີ້ນະ ມັນເຄິ່ງໜຶ່ງ ມັນບໍ່ໄດ້ ແມ່ນ ແມ່ນໜ້ອຍດຽວໜຶ່ງນະ ນີ້ ສ່ຳຊິກິນກໍໄດ້ ຄືເວົ້າຫັ້ນແຫຼະ. ເອີ ແບ່ງເອົາກໍໄດ້. ເອີ ໄປ ໄປ ໄປ. ເອົາ ໄປແບ່ງກັນ ປຽກເຄິ່ງດຽວໜຶ່ງນະ. ນີ້ມື້ບ່າຍ ນີ້ ໂອເຄ ໄປລົດກ່ອນ ໄປລົດກ່ອນ ມີແນວເວົ້າຢູ່ດອກ ໄປ ໄປນີ້ກໍໄດ້ ໂອ້ຍ ຊ່ຳນີ້ ໄດ້ບໍ່? ໄປ. ໄດ້ແລ້ວ ໄດ້ແລ້ວ ໂອ້ຍ ປານນັ້ນເລີຍ ໂອ້ຍ ບາດນີ້ ໂອເຄ ໄປ ມີແຕ່ແນວນັ້ນແຫຼະພີ່ນ້ອງເອີຍ ບ່າວຕຽງກະມີແຕ່ເຂົ້າສາມສອບ ມາແວ່ໂຮງສີ ມັນໄດ້ຊື້ໃຫ້ສອບ. ບໍ່ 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 ຮະ ເອົາ ມັນໄດ້ຊິຄູ່ກັນ. ບໍ່ນະ ຊິເປັນຊະ. ບໍ່ ເອົາ ມັນໄດ້ຊິນັ້ນເນາະ ມັນຂາດຜູ້ໃດຜູ້ໜຶ່ງ. ໄດ້ແລ້ວ ໄດ້ແລ້ວ ບໍ່ໄດ້ ພີ່ນ້ອງເອີຍ ມັນບໍ່ໄດ້. ໄດ້ແລ້ວ ເພາະວ່າບ່າວນຸກກໍມີແລ້ວເນາະ ກໍເພິ່ນໃຈເພິ່ນຢາກພາຫັ້ນນະ ແຕ່ວ່ານຸກກໍຈະໃຫ້ແລ້ວ ອັນນີ້ກໍບໍ່ເປັນຫຍັງ ໃຫ້ນ້ອງເພິ່ນກໍເປັນຫຍັງ ເຮົາກໍຮູ້ຢູ່ ໃນວັດຂອງຝາກຂອງຕ້ອນເນາະ. ເຈົ້າຄືໃຫ້ຂ້ອຍຊະ? ເອົາ ນັ້ນ ແມ່ນບໍ່? ບໍ່ໄດ້ວັດກັນຂອງຝາກຂອງຕ້ອນ ຄືໃຫ້ ບໍ່ແລ້ວໄດ໋ ພີ່ນ້ອງເອີຍເນາະ. ກໍໄດ້ເດ້ ເປັນຫຍັງ ໃຫ້ຢູ່ ແຕ່ມັນເຂົ້າກັນຕ່າງຫາກເນາະ. ເອົາ ມີແຕ່ວ່າ ດຽວບ່າວຕຽງກໍຊິເມືອແວ່ເອົາໝາກຄໍ້ອີກເດ້ ມີໝາກຄໍ້ຢູ່ຮ້ານນ້ອງຕ້າເນາະ ພີ່ນ້ອງເອີຍ ກໍຢູ່ຮ້ານນ້ອງຕ້ານີ້ແຫຼະ ຕາມຫຼັງກັນເມືອນີ້ແຫຼະ. ໄປຮອດພຸ້ນບໍ່? ຮະ? ທາງທະຫານບໍ່? ບໍ່ນາ ນີ້ໆ ທາງເມືອນີ້ ວົງວຽນງົວ ວົງວຽນງົວ ວົງວຽນງົວນີ້. ໂດຍ ເອົາ ວົງວຽນງົວ ດຽວຖ້າແປັບໜຶ່ງເດີ. ດຽວເອົາເງິນໃຫ້ເນາະ. ບໍ່ແມ່ນຂອງຂ້ອຍກໍແລ້ວກັນ. ຕ້ອງດັກໄວ້ກ່ອນ ແລ້ວຊັ້ນລາວຊິບໍ່ເອົາ ພີ່ນ້ອງ ບໍ່ເອົາ. ເປັນເງິນເອື້ອຍ ອັນນ່າ ປານນີ້ ເອື້ອຍປານນີ້ເຮົາ ເພິ່ນຝາກມາ ນັ້ນແຫຼະ 100 ເດີ ເພິ່ນຊ່ອຍຄ່ານ້ຳມັນ. ເພິ່ນໂທຫາເຈົ້າຢູ່ບໍ່? ບໍ່ໄດ້ໂທບໍ່? ໂອເຄຊັ້ນ ພີ່ນ້ອງເອີຍເນາະ 2,100,000 ກີບ ໄດ້ເຕີມນ້ຳມັນເດີ ໄປເມືອ ພີ່ນ້ອງ. ດຽວບ່າວຕຽງຊິເມືອແວະເອົາເຂົ້າໃໝ່. ມັນບໍ່ໄດ້ແຫຼະ ມັນແບບມັນຂາດ ມັນບໍ່ໄດ້ ມັນບໍ່ຄັກເດ້ ພີ່ນ້ອງເນາະ. ດຽວເອົາອີກສອບໜຶ່ງ ແລ້ວກໍຈັ່ງເມືອ ແນວໃດກໍຈັ່ງວ່າກັນ ກິນບໍ່ກິນກໍຢ່າ ຕ້ອງເອົາ ເພາະວ່າຕັ້ງໃຈໄວ້ໃຫ້ຜູ້ລະສອບ ແຕ່ວ່າມັນປຽກ ພີ່ນ້ອງເອີຍ. ມີແຕ່ແນວນັ້ນແລ້ວເດີ ກໍແນວໃດກໍບໍ່ຮູ້ວ່າຊິແນວໃດເນາະ ໝູ່ມາຫາກະເຮົາຕ້ອນຮັບບໍ່ດີກະຕ້ອງຂໍໂທດຂໍອະໄພຫຼາຍໆເດີ. ບາງເທື່ອມັນກະຈັກ ມັນບໍ່ທ່ວງບໍ່ທັນຫັ້ນນະ ນີ້ກະຊິວ່າແນວໃດກະ ໂອກາດໜ້າພາໃໝ່ຈັ່ງຕຽມໂຕມາໃໝ່. ອັນນີ້ກະມັນກະກະບຸກກະບັບແດ່ ພີ່ນ້ອງເອີຍເນາະ. ເຮົາກະບໍ່ໄດ້ຄິດວ່າຊິມັນບັນຈົບກັນ ແບບທຸກສິ່ງທຸກຢ່າງແບບນີ້ນະ ທັງເຂົ້າພັນສາ ທັງນັ້ນນີ້ ທັງຖວາຍກຸຕິ ທຸກສິ່ງທຸກຢ່າງ ກໍເລີຍເໝາະເຈາະ. ກໍມີແຕ່ໃຫ້ເດີນທາງປອດໄພເດີ ທຸກໆຄົນກໍໄດ້ ພີ່ນ້ອງເອີຍ. ໃຈທາງຄູ ແລ້ວກໍນ້ອງນຸ່ງແຫຼະ ທຸກຄົນມາໃໝ່ເດີ ທີ່ຕ້ອນຮັບເນາະ ດີໃຈ ເພາະວ່າເຮົາລົງການມາຄັ້ງແລກ ທີ່ລົງມາ ຈັບ ທີ່ໄປນະເນາະ ບໍ່ເຄີຍໄປທິດໜຶ່ງເລີຍ. ຈັບມາໂລດກໍໄດ້ ມັນສຽງມັນດັງນະພີ່ນ້ອງ. ບໍ່ເຄີຍໄປ ເອີ້ນວ່າແບບທິດໜຶ່ງ ຫຼືວ່າຫ່າງຄອບຄົວແບບນີ້ເນາະ. ບໍ່ເຄີຍເດ້ ກໍໄປຮ່ຳໄປຮຽນກໍໄດ້ກັບນະ ແຕ່ວ່ານີ້ເກງໃຈ ເນາະ ສຸດແລ້ວ ບໍ່ເປັນຫຍັງ ບໍ່ເປັນຫຍັງ ເກງໃຈໝູ່ຄູ່ນະ ຕ້ອນຮັບເຕັມທີ່ເນາະ. ຖ້າຜູ້ໃດບໍ່ໄດ້ຢູ່ໃນຈຸດນີ້ກໍຊິບໍ່ຮູ້ດອກເນາະ ກໍມີວ່າເພິ່ນມີ ບໍ່ມີຄືກັນ ເພິ່ນກໍແມ່ນຢູ່ ຄົນຕະກີ້ວ່ານ້ອງກໍເກງໃຈຫຼາຍ ມາເຈີກັນກໍຕື່ນເຕັ້ນ ວ່າເພິ່ນຊິນັ້ນອັນນີ້ກໍບໍ່ເນາະ ແຕ່ຄຳຊິເວົ້ານະ ອັນນີ້ຊ່ອງເພິ່ນກໍຄືບໍ່ມີລາຍໄດ້ ໄປລະ ໄປມື້ໄຮ່ມື້ນາລະ ໂດຍ. ຊ່ອງໜຶ່ງໄປມື້ໄຮ່ ຊ່ອງໜຶ່ງໄປມື້ນາ ໝົດສອງຊ່ອງ ບໍ່ຢູ່ເຮືອນ ບໍ່ຢູ່ເຮືອນກໍສອງຊ່ອງ. ອັນນີ້ຂໍຂອບໃຈຫຼາຍທາງໝູ່ຄູ່ນ້ອງນຸ່ງໂດຍ ທີ່ຕ້ອນຮັບ. ໂອ້ຍ ດີແລ້ວທາງນີ້ໂດຍເນາະ. ມີຫຍັງອີກ ເອົາບໍ່ເຖິງ ມາ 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 ໂອ້ ໂດຍ ສະບາຍດີ. ໄປໃສ? ໄປເດີ. ສະບາຍດີຕະ ຈັງຫວະລົດເຂົ້າພໍດີເນາະພີ່ນ້ອງເອີຍ. ຂາວໆເນາະ ມາແຕ່ຖວາຍກຸຕິ ໄປ ສະບາຍດີເນາະ ສະບາຍດີ. ໂອ້ ພິເສດ ພິເສດ ຕື່ນຕັ້ງແຕ່ 5 ໂມງເຊົ້າ 8 ໂມງ 40 8 ໂມງ 40 ເວລາຕົງເວລາເປະ. ອັນຄືນນີ້ອ້າຍ 11 ໂມງ ພັນ ພັນວ່າ ປຸບ ອັນວ່າໂທລະສັບໃໝ່ອອກ ສຽງເພງມາແຕ່ໃສເດ້ ພັນນີ້ກໍເພີນໄປເລີຍນະ. ປຸກກັນຕັ້ງແຕ່ 8 ໂມງຈົນຮອດ 40 ປາຍຈັ່ງຮູ້ເມືອ. ເອົາແນວນັ້ນແຫຼະ ທີ່ເບົາໂກ ເປັນຈັ່ງໃດເມືອບໍ່? ເປັນຈັ່ງໃດ? ຈັບເອົາໂລດ ຈັບເອົາ ມັນດັງ ສຽງມັນດັງ. ເມືອແຫຼະ ໄດ້ນັດກັບທີມງານໄວ້. ເປັນຈັ່ງໃດມາສະຫວັນນະເຂດຄັ້ງແລກ? ໂອ້ຍ ປະທັບໃຈສຸດໆເລີຍ ທາງທີມງານເພິ່ນກໍຕອບ ອັນນັ້ນ ຕອບ ຍິນດີຕ້ອນຮັບນະ ຕອບອັນແບບອົບອຸ່ນເລີຍ ແລ້ວກໍຄັ້ງແລກຂອງບ່າວໂກເລີຍທີ່ໄດ້ມາສະຫວັນນະເຂດ ມາຢ້ຽມຢາມທາງທີມງານ. ໂດຍ ແລ້ວກໍຂອບອົກຂອບໃຈເດ້ ໂດຍ ທາງທີມງານບ່າວບຸນ ແລ້ວກໍບ່າວລີ ແລ້ວກໍທີມງານເບິດທຸກຄົນແຫຼະ ໂດຍ ພີ່ນ້ອງເນາະ ປະທັບໃຈສຸດໆ ພີ່ນ້ອງເນາະ ກໍບໍ່ມີວັນລືມແຫຼະພີ່ນ້ອງ ມາແບບນີ້ ແລ້ວກໍທາງບ່າວໂກກໍວ່າຊິມາອີກ ໄປວັດ ບ່າວໂກວ່າ ຍິນດີຕ້ອນຮັບ ໂດຍ ມາໂລດ ວ່າແຕ່ວ່າຈະມາ ມາໂລດຈັກ ເຖິງຊ່ອງຊິປິດກໍມີຢູ່ດອກເຂົ້າກິນ. ໂດຍ ເຫັນວ່າເປັນຫ່ວງ ຄ່ຳເຂົ້າກິນໄດ້ຢູ່ ແຕ່ວ່າກິນກັບແຈ່ວກັບເກືອແລ້ວ ຊື້ລາບຊີ້ນກໍບໍ່ມີແລ້ວເນາະ. ເອີຍ ທຳໄດ້ກໍໄດ້ພີ່ນ້ອງເອີຍ. ໄດ້ ໄດ້ ຕ້ອນຮັບສະເໝີ. ໂດຍ. ໂອ້ ວິວແຕກຈະໄດ້ລົງເພຈ. ມາສະຫວັນນະເຂດຮອບສອງ ຄືເກົ່າເໝືອນເດີມ ອົບອຸ່ນຄືເກົ່າ. ບໍ່ໄດ້ຮ້ອນ ຕ້ອນຮັບເປັນຢ່າງດີ ອຸ່ນໆ ຕ້ອນຮັບເປັນຢ່າງດີ. ໂດຍ ທາງທີມງານນີ້ຕ້ອນຮັບເປັນຢ່າງດີເລີຍ. ກໍສ່ຳທີ່ເຮົາ ຄືວ່າແຫຼະ ໂດຍ ເທື່ອມັນກະບາງສິ່ງບາງຢ່າງມັນກະບໍ່ທ່ວງບໍ່ທັນເນາະ ຄືວ່າແຫຼະ ມັນ ແຕ່ເຮົາກໍຊິພະຍາຍາມເຮັດໃຫ້ດີທີ່ສຸດຫັ້ນນະ. ດີແລ້ວ ດີແລ້ວ ເຕັມທີ່ ສະເໝີຕົ້ນສະເໝີປາຍ ໂດຍ ນັບແຕ່ຮູ້ຈັກມື້ແລກ ແລ້ວກະຕອນນີ້ກໍຄືເກົ່າຫັ້ນນະ. ໂດຍ. ບໍ່ປ່ຽນແປງຫັ້ນນະ. ປ່ຽນແລ້ວ ປ່ຽນແລ້ວ ໄປແລ້ວ ສອງຊ່ອງແລ້ວ. ໂດຍ ຈັ່ງໃດກໍຂອບອົກຂອບໃຈຫຼາຍໆເດີ ໂດຍ ທາງທີມງານເບິດສູ່ຜູ້ສູ່ຄົນເດີ. ເອົາໄມໃຫ້ນ້ອງຈັນຕະພອນ. ໂດຍ ບ່າວຈັນກໍບໍ່ມີຫຍັງຊິເວົ້າແຫຼະ ສຸດແຕ່ສ່ຳນັ້ນແຫຼະພີ່ນ້ອງເນາະ. ຄັ້ງແລກຢູ່ ແຕ່ວ່າກໍມີແຕ່ເບິ່ງກັນໄປ ແຕ່ສຳລັບຄວາມຮູ້ສຶກນີ້ກໍຄືວ່າອົບອຸ່ນດີເນາະ ໂດຍ ປີຕິປື້ມໃຈ. ເບິ່ງກັນໄປ ຄົນເຮົາຕ້ອງເບິ່ງຍາວໆ ແມ່ນ ຢ່າຟ້າວຍ້ອງເນາະ. ແມ່ນ ບໍ່ຟ້າວຍ້ອງກໍໄດ້ ມີແຕ່ວ່າ ແຕ່ຢາກຍ້ອງກໍໄດ້ ກໍບໍ່ຫ້າມລາວຍ້ອງກໍບໍ່ໄດ້ ບໍ່ໃຫ້ເຮົາຍ້ອງ ກໍເບິ່ງ ຢາກເວົ້າ ເບິ່ງນີ້ແຫຼະ ຢາກເວົ້າຫຍັງກໍເວົ້າບໍ່ໄດ້ ຕາມຄວາມຮູ້ສຶກນ້ອງຊະ ຕາມຄວາມຮູ້ສຶກກໍດີ ອັນນີ້ກໍເບິ່ງຫຼາຍໆຄົນຫັ້ນແຫຼະ ໂດຍ ໂດຍ ບໍ່ແມ່ນມີແຕ່ເຮົາຊິເບິ່ງຫັ້ນນະ ເຮົາແຫຼະມັນເກີນຮ້ອຍແລ້ວ ສຳລັບເຮົາເບິ່ງນະເນາະ ໂດຍ ແຕ່ວ່າກໍໃຫ້ເບິ່ງໄປກັນໄປ ມີແຕ່ວ່າໃຫ້ທຸກຄົນກໍເບິ່ງເຮົານຳ ບໍ່ແມ່ນຊິວ່າເຮົາແຕ່ເບິ່ງແຕ່ເຂົາ ໂດຍ ໂດຍ ກໍຄືວ່າແຫຼະ ຜິດພາດປະການໃດກໍຂໍໂທດຂໍອະໄພ ໂດຍ ໂດຍ ໂດຍສະເພາະກໍຂອບໃຈຈາກໃຈເນາະ ທີມງານເບິດສຸຜູ້ສຸຄົນ ໃຫ້ມີແຕ່ຄວາມສຸກກາຍສຸກໃຈ ຫາຍເຈັບຫາຍໄຂ້ ຫາຍໂລກຫາຍໄພ ຫາຍພະຍາດໂລຄາເດີ ໂອ້ຍ ສາທຸ ນີ້ ສາທຸ ເອົາມາຍົກໃຫ້ປ້າ ເອົາ ເອົາໄປ ໃຫ້ເຊົາໄວໆນະ ແລະ ໃຫ້ຊ່ວງໃຫ້ເຊົາ ຫາຍທຸກຫາຍໂສກ ໂດຍ ຢ່າເຈັບຢ່າຈົນເບິດສຸຜູ້ສຸຄົນເນາະ ມີແຕ່ຄວາມສຸກ ໃຫ້ຫຼຸດພົ້ນຈາກຄວາມທຸກເນາະ ໂດຍ ໂດຍ ຄວາມຄິດທີ່ມັນບໍ່ດີຫຍັງກະປ່ອຍໄປ ສາທຸ ສາທຸ ແນວໃດກະແທ້ກະ ຖ້າຕ້ອນຮັບມັນບໍ່ຄັກບໍ່ແນ່ ບໍ່ທ່ວງບໍ່ທັນກະຂໍໂທດຂໍອະໄພຫຼາຍໆເດີ ດີສຸດໆ ມີແຕ່ວ່າ ໂດຍ ໂອກາດໜ້າພາໃໝ່ແລ້ວມາເຈີກັນອີກ ຍິນດີຕ້ອນຮັບຄືເກົ່າເດີ ສະຫວັນນະເຂດ ຂອບໃຈຫຼາຍໆ ໂດຍ ເບິດທຸກຜູ້ທຸກຄົນຫັ້ນແຫຼະ ພີ່ນ້ອງເອີຍ ໄປ ມາ ຢູ່ດີມີແຮງ ກ່ອນເມືອ ມາໂກ ຢ່າໄຫ້ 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 ເຮັດໄດ້ໄດ ມາ ພີ່ນ້ອງເອີຍ ອີກຄັ້ງໜຶ່ງ ຮັກແພງຄືເກົ່າເບິດທຸກຜູ້ທຸກຄົນ ຢ່າໄຫ້ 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 ເອົາໄຫ້ ຢ່າ ໄຫ້ເດ້ບໍ່ນີ້ ມີແຕ່ຈອດຊິໃຫ້ ເຮີ້ຍ ກ່ອນເອົາແນ່ເນາະ ໂອ້ ໂອ້ ເອົາ ອຸ້ມ ອຸ້ມເບິ່ງດູ ອຸ້ມເບິ່ງດູ ອຸ້ມເບິ່ງ ເອົາ ອຸ້ມເບິ່ງ ວ່າຊ້ຳໄປແຕກ ໂອ້ຍເນາະ ແດງໆ ໄດ້ອຸ້ມເດັກນ້ອຍນີ້ ຂຶ້ນເທີຍ ຂຶ້ນເທີຍ ເດັກນ້ອຍກິນຫຼາຍ ຜິດກົດເພິ່ນວ່າ ເອົາ ໂອເຄເດີ ນັ້ນແລ້ວ ໄປພີ່ນ້ອງເອີຍ ດຽວໄປສົ່ງທີມງານຂຶ້ນລົດກັບ ໂອເຄເດີ ເຈີກັນ ບາຍບາຍ ຂ້ອຍໄດ້ບໍ່ຮູ້ເນາະ ບາຍບາຍ ຂ້ອຍນະ ຂ້ອຍ ເຈີກັນພີ່ນ້ອງເອີຍເນາະ.